ະບາຍດີເນາະ, ວັນນີ້ເຮົາຊິມາແນະນຳການສ້າງລາຍໄດ້ໃນສອງແອັບນີ້ເນາະ, ແອັບໂຊກໄຊ ແລະ BCA One ເນາະ. ເຮົາເລີ່ມຕົ້ນດ້ວຍການຕັ້ງບັນຊີເນາະ ໃນການເຂົ້າສູ່ລະບົບແອັບໂຊກໄຊຊະກ່ອນເນາະ. ການເຂົ້າສູ່ລະບົບແມ່ນເຮົາໄດ້ໃສ່ເບີເນາະ, ໃສ່ເບີເນາະ ແລ້ວກະຂໍລະຫັດ OTP ເນາະ. ຫຼັງຈາກນັ້ນ OTP ກໍສົ່ງມາ ແລ້ວເຮົາກໍໃສ່ລະຫັດ OTP ແລ້ວກົດຢືນຢັນເນາະ. ມັນຊິເປັນໜ້າຕາແບບນີ້ເນາະ ໃນແອັບໂຊກໄຊເນາະ. ບາດນີ້ມາຮອດໜ້ານີ້ແລ້ວ ມັນຍັງບໍ່ສົມບູນເນາະ, ເຮົາຕ້ອງເຂົ້າໄປຕັ້ງຊື່ ແລະ ເລກຜູ້ແນະນຳຊະກ່ອນເນາະ ເພື່ອໃຫ້ແອັບໂຊກໄຊນີ້ສົມບູນເນາະ. ເຮົາໃສ່ຊື່ ແລ້ວກໍໃສ່ເລກແນະນຳເນາະ, ເຮົາໃສ່ຊື່ເຮົາເລີຍເນາະ ແລ້ວກໍໃສ່ເລກແນະນຳເນາະ. ເລກແນະນຳໂຕນີ້ເປັນເລກແນະນຳທີ່ເຮັງເນາະ ໝານເນາະ. ສ່ວນຫຼາຍເຂົາຈະໃສ່ເລກແນະນຳໂຕນີ້ເນາະ ເພາະວ່າມີຜູ້ໃຫ້ມາ ເລກນີ້ເປັນເລກເຮັງເລກໝານເນາະ ໃນປີ 2025 ເນາະ. ຫຼັງຈາກບັນທຶກແລ້ວ ມັນຊິອອກມາໜ້າຕາແບບນີ້ເນາະ, ມັນຊິເປັນເລກເຮັງເນາະ. ນີ້ແມ່ນລາຍໄດ້ຈາກແອັບໂຊກໄຊເນາະ ໃນແຕ່ລະເດືອນເນາະ. ຖ້າຜູ້ໃດສົນໃຈກະທັກເຂົ້າມາໄດ້ເນາະ, ຊິແນະນຳໃຫ້ຟຣີເລີຍເນາະ. ນີ້ເປັນລາຍໄດ້ເສີມໃນປີ 2025 ນີ້ເນາະ. ນີ້ແມ່ນເລກແນະນຳທີ່ວ່າເຮັງເນາະ, ຖ້າຜູ້ໃດໃສ່ແລ້ວມັນຈະໄດ້ຖືກ